ພໍ່ຕູ້ ອັນນີ້ໃຫ້ແບ່ງສູ່ກັນກິນ. ເຈົ້າ. ນ້ຳເຢັນໆເນາະ. ເຈົ້າ. ນ້ຳໝາກແຕງນີ້ໄດ໋ພີ່ນ້ອງເອີຍເນາະ. ຊື້ໝາກແຕງມາໃຫ້ເພິ່ນພ້ອມນີ້ນະ ພໍໄດ້ຕຳກິນ. ສາວພົນ. ຂອບໃຈ. ເຮັດວຽກຫຍັງຊຸມື້ນີ້? ພາກັນໄປເຮັດຫຍັງຊຸມື້ນີ້? ມີແຕ່ພໍ່ເພິ່ນໄດ້ເຮັດ. ເພິ່ນໄປເຮັດວຽກຫຍັງນະ? ອັນກໍ່ສ້າງໄດ້ເຮັດງານໂບກງານ. ເຮັດງານກໍ່ສ້າງ. ແມ່ນ. ພີ່ນ້ອງເອີຍ ເຕະຕີນເຂົ້າມາເນາະ ນີ້ຫັ້ນເນາະ ເຕະຕີນເນາະ. ພໍ່ຕູ້ ໝາກແຕງເອົາໄວ້ຕຳ. ຜູ້ລະຖົງລະໄດ້ໄປພີ່ນ້ອງເອີຍເນາະ ອ້າຍ. ໂດຍ ຂອບໃຈ. ໄດ້ເນາະ ມັນເຊພຸ້ນເຊພີ້ແທ້. ມັນຍັງບໍ່ທັນ ມັນບໍ່ທັນໄດ້ເຂົ້າທີ່ເຂົ້າທາງກັນບໍ່? ແມ່ນໆໆ. ຖ້າກະຕື່ນນອນແຕ່ເຊົ້າພຸ້ນເດ້. ໂອ້ໂທ້ ເປັນໄດພໍ່ຕູ້ ໄຄແນ່ລະບໍ່? ຄືວ່າວານນີ້ເປັນວິນເປັນຫຍັງບໍ່? ກໍຢາກວິນຢາກລາຍຕາຫັ້ນແຫຼະ. ຫັ້ນ. ອ້າວ ພີ່ນ້ອງເອີຍເນາະ ບັນຍາກາດຮ້ອນໆແດດໆ ວ້າໂທ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຕອນນີ້ກະເດີນທາງເຂົ້າມາອັນທີ່ໃໝ່ຂອງທາງນ້ອງມະລິເນາະ ພໍດີເພິ່ນມາເຮັດອັນ ຫຍັງເກາະ ກະຕ໊ອບ ກະຕ໊ອບພີ່ນ້ອງເອີຍເນາະ. ເພິ່ນມາກັນເຮັດກັນທຸກຄົນພຸ້ນ ເພິ່ນກ່ອນ. ໂອ້ ຊື້ໝາກແຕງພີ່ນ້ອງເອີຍເນາະ ຊື້ໝາກແຕງມາພຸ້ນ ຫ້າຖົງ ພໍໄດ້ເພິ່ນນັ້ນ ຢູ່ກິນເນາະ. ຢູ່ກິນ ຜູ້ລະຖົງຜູ້ລະຫຼາຍໄປພີ່ນ້ອງເອີຍ. ໝາກແຕງ ໝາກແຕງອັນນັ້ນ ຊື້ໝາກແຕງນຳສາວພໍ່ ຊື້ມາຫ້າຖົງນີ້ແຫຼະ ຖົງລະ 10,000 ເນາະ. ລາວປູກເອງແລ້ວບໍ່? ຮະ? ລາວປູກເອງເລີຍ. ປູກເອງເລີຍ. ພີ່ນ້ອງເອີຍ ໂທ້ເນາະ. ໄປພີ່ນ້ອງເອີຍ ດຽວເຮົາເອົາໄປກ່ອນ ຫຼືວ່າເອົາໄປເລີຍບໍ່? ອັນນີ້ ກະໄປເລີຍກໍໄດ້ ໄປເລີຍເນາະ. ໄປພີ່ນ້ອງເອີຍ ແດດຄັກແທ້. ຊິແລ້ວແລ້ວເນາະ. ອໍ ເຊແລ້ວບາດນີ້. ໂທ້ ກຳລັງພີ່ນ້ອງເອີຍ ແດດຄັກເນາະພໍ່ຕູ້. ໂດຍ ສະບາຍດີເດີ ສະບາຍດີ. ໂທ້ ຂຶ້ນຮູບຂຶ້ນໂຄງນະບາດນີ້ເນາະ. ໂດຍ ສະບາຍດີ. ໂດຍ ສະບາຍດີເດີ. ສາວພົນ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ. ເອົ້າ ແນມມາຄືວ່າເພິ່ນຢູ່ທາງນີ້ໄດ້ນະ. ຢູ່ເພິ່ນວ່າຫົວ. ໂອ້ ແຫຼະຊ່ຳເນາະ. ທ່ານຜູ້ຊົມໄດ້ຮົ່ມນີ້. ຮະ? ທ່ານຜູ້ຊົມຮົ່ມວ່າ ຜູ້ເຮັດວຽກຕາກແດດ. ພີ່ນ້ອງເອີຍ ໂອ້ ວ່າ ຄືວ່າແຫຼະເນາະ ມັນບໍ່ມີຮົ່ມ. ບໍ່ມີກົກໄມ້. ອັນນີ້ນະ ມັນໄດ້ອັນສີ່ຕຽງນະບໍ່ນີ້ ພໍ່ຕູ້? ວັດໄດ້ບໍ່? ໄດ້ສາມຕຽງ. ໄດ້ສາມບໍ່? ໄມ້ເຮົາມັນ ບໍ່ສຸດບໍ່? ມັນບໍ່ສຸດ. ມາຈັບພີ້ດູ. ມັນບໍ່ໄດ້ ມັນ 4 ແມັດປາຍ. ນີ້ມາຈັບນີ້. ສີ່ຕຽງ. ກໍເລີຍໄດ້ສາມຕຽງ. ແມ່ນລະ. ເອົາໄວ້ກິນເຂົ້າກໍໄດ້ ເອົາໄວ້ຍັງຊິຕໍ່ເກີຍນະ. ໂອ້ ໂດຍ ເອົາເຮັດເອົາແຕ່ສາມຕຽງເນາະ. ແມ່ນລະ. ຫ້ອງໜຶ່ງຕຽງໜຶ່ງບໍ່? ຕົວນີ້ແຫຼະວ່າບໍ່? ຄັນເປັນຫ້ອງບໍ່? ສອງຫ້ອງ. ໄດ້ສາມຕຽງ. ໄດ້ສາມຕຽງ. ທາງອ້າຍຫຍັງເກາະ ເພິ່ນມາເຮັດນະ ຜູ້ນັ້ນນະ? ລອງ. ອ້າຍລອງບໍ່? ແມ່ນແຫຼະ. ມາເຮັດຊ່ອຍ ເພິ່ນກໍເຮັດແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ ເຊົ້າບໍ່ຄຸມ ມັນຢາກແຂງນະ ບໍ່ນ້ຳນີ້. ເອົ້າ ຂຸດ ຝັງລົງເລິກເຕີບບໍ່ນີ້ນະ? ເລິກຢູ່. ຍູ້ໄປທາງພຸ້ນ. ໄດ້ປະມານ 30. ຍູ້ໄປພຸ້ນ. ຍັງບໍ່ທ່ຽງ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງຢູ່. ໂດຍ. ຍັງບໍ່ໄດ້ກິນເຂົ້າເນາະ. ມາຮອດຊ່ວງອັນເກືອບບ່າຍພີ່ນ້ອງເອີຍເນາະ ວ່າຊິທ່ຽງກໍບໍ່ ພໍ່ຕູ້ ອັນນີ້ໃຫ້ອັນແບ່ງສູ່ກັນກິນ ເຈົ້າ ນ້ຳເຢັນໆເນາະ. ເຈົ້າ. ນ້ຳໝາກແຕງນີ້ແຫຼະພີ່ນ້ອງເອີຍເນາະ. ຊື້ໝາກແຕງມາໃຫ້ເພິ່ນພ້ອມນີ້ນະ ພໍໄດ້ຕຳກິນ. ສາຍຝົນ ຂອບໃຈ. ເຮັດວຽກຫຍັງຊຸມື້ນີ້? ພາກັນໄປເຮັດຫຍັງຊຸມື້ນີ້? ມີແຕ່ພໍ່ເພິ່ນໄດ້ເຮັດ. ເພິ່ນໄປເຮັດວຽກຫຍັງນະ? ອັນກໍ່ສ້າງນີ້ ເຮັດເຮືອນ ໂບກເຮືອນ. ເຮັດງານກໍ່ສ້າງ. ແມ່ນ. ພີ່ນ້ອງເອີຍ ເຕະຕີນເຂົ້າມາເນາະນີ້ຫັ້ນ. ເອົາ ເຕະຕີນເນາະ. ພໍ່ຕູ້ ໝາກແຕງເອົາໄວ້ຕຳ. ຜູ້ລະຖົງລະໄດ້ໄປພີ່ນ້ອງເອີຍເນາະ ອ້າຍ. ໂດຍ ຂອບໃຈ. ໃຈຫຼາຍໆ ໃຈຫຼາຍ ໆ. ໂດຍ ໂດຍ. ມາແຕ່ເຊົ້າດ້ວຍ. ໂດຍ. ເອົານີ້ໃຫ້ພໍ່ຕູ້ນີ້ສອງຖົງ ເອົາພໍ່ຕູ້ໄວ້ກິນເດີ. ໄວ້ກ່ອນ. ແຫຼດຊ້ຳເນາະ. ຊ່ວງມັນບົດກ່ອນ ບາດຈັ່ງເຮັດຈັ່ງນັ້ນ ມານ້ຳກໍຍັງບໍ່ຢາກລົງ. ຂຸດເຕະຕີນເອົາທາງນີ້. ຖືວ່າໄດ້ສູງເຕີບພີ່ນ້ອງເອີຍເນາະ. ຈັກແມັດ? ໄມ້ນີ້ບໍ່? ໄມ້ນະ 4 ແມັດ ໄມ້ນະ. 4 ແມັດ ເຮົາເຮັດສີ່ຕຽງບໍ່ໄດ້ ມັນ 4 ແມັດປາຍ. ບາດເຮົາຕໍ່ໃສ່ກັນນັ້ນ ມັນ 4 ແມັດປາຍບໍ່? ຫຼືວ່າຈະມຸງເທີບມາທາງໜ້າກໍໄດ້ ບໍ່ໄດ້ຈະມຸງເທີບທາງໜ້າອີກກໍໄດ້. ຍັງຊິນັ້ນຢູ່ ວ່າຊິເຮັດເທີບອີກໜ້ອຍໜຶ່ງຊີ້ນະ. ມຸງເທີບທາງໜ້າໄດ້. ໃຫ້ໂຕນີ້ຂຶ້ນກ່ອນຈັ່ງ. ແລ້ວຕະປູເຮົາພໍຢູ່ບໍ່ພໍ່ຕູ້? ຄືຊິພໍຢູ່. ພໍຢູ່ບໍ່? ເຈົ້າຊິໄປຫາຊົນຮົ່ມຢູ່ໃສເນາະ? ອັນນີ້ນະ ເຮົາກາງຜິດໝ່ອງເດ້ນີ້ ຕ້ອງກາງໃຫ້ມັນຮົ່ມມັນຢູ່ໃນເລີນນະພີ່. ມັນບໍ່ມີຜູ້ຖືຄັນຍູມາ ຄັນຍູເກົ່າກໍເອົາມາ ພໍໄດ້ຊົນ. ໃຫຍ່ມັດໃສ່ຕຽງເອົາບັດນີ້. ໄດ້ສາມຕຽງເນາະ. ພີ່ນ້ອງເອີຍ ໄດ້ສາມຕຽງ ບໍ່ໄດ້ກໍເອົາສຸດຊ່ຳຊົ່ວໄມ້ນະ ບໍ່ໄດ້ກໍເນາະ. ກໍໄດ້ແຫຼະພີ່ນ້ອງເອີຍ. ໄປກິນເຂົ້າຢູ່ນອກ. ຕຽງໜຶ່ງເອົາໄວ້ນັ່ງກິນເຂົ້າກິນນ້ຳຢູ່ຂ້າງນອກ ເພາະວ່າເຮົາຊິເຮັດອັນໃຫ້ມັນເທີບອອກມາໜ້ອຍໜຶ່ງຫັ້ນນະພີ່ນ້ອງເອີຍ. ເຮົາຕັ້ງຕົວນີ້ແລ້ວ ແລ້ວກໍເຮັດໂຄງຕົວນີ້ແລ້ວ ແລ້ວກໍກໍ່ອອກມາໃຫ້ມັນມີອັນຢູ່ນີ້ໜ້ອຍໜຶ່ງພີ່ນ້ອງເອີຍເນາະ. ຫຼັງກະສຸມກະສີກໍຍັງບໍ່ທັນໄດ້ຮູ້ຈັກເຂົາວ່າຈັກແຜ່ນເນາະ. ເຮົາຕ້ອງເຮັດແລ້ວ ເຮັດໂຄງແລ້ວກ່ອນ. ເຮັດໂຄງແລ້ວ ເຮັດໂຄງຫຍັງແລ້ວກໍຈັ່ງໄລ່ເບິ່ງບັດນີ້. ເຂົາພາກັນເຂົ້າມາພີ້. ອັນນີ້ນະເຮັດຈັ່ງໃດນີ້ ຊິເຮັດແນວໃດ? ຮະ? ຍັງບໍ່ທັນເຂົ້າແບບຕີນ. ຍັງບໍ່ທັນເລີຍ. ບໍ່ທັນໄດ້ແຈບໂຕນັ້ນ ມັນບໍ່ທັນໄດ້ແຂງ. ດິນມັນຈະອ່ອນ ມັນເຮັດຍາກ. ຊິເຮັດມ້ວນໄດ້ນີ້ເນາະ ມັນເຊພຸ້ນເຊພີ້ແທ້. ມັນຍັງບໍ່ທັນອັນ ມັນບໍ່ທັນໄດ້ເຂົ້າທີ່ເຂົ້າທາງກັນບໍ່? ແມ່ນໆໆ. ຫາກະຕື່ນນອນແຕ່ເຊົ້າພຸ້ນເດ້. ໂອ້ໂທ້ ເປັນໄດພໍ່ຕູ້ ໄຄແນ່ລະບໍ່? ຄືວ່າວານນີ້ເປັນວິນເປັນຫຍັງບໍ່? ກໍຢາກວິນຢາກລາຍຕາຫັ້ນແຫຼະ. ຫັ້ນ ມັນແຮງແຫຼດຊ້ຳເນາະ. ບໍ່ ມື້ນີ້ຕັ້ງແດດດີມື້ນີ້ເນາະ. ມັນບໍ່ມີຮົ່ມຊ້ຳບາດນີ້. ເບິ່ງ ຫາເບິ່ງຊິ ເບິ່ງ ໂອ້ ເຮົາຕ້ອງ ຕ້ອງເອົາພີ້ຈັ່ງຊີ້. ຮະ? ເອົາຕຽງໂຕນີ້ຍັບມາພີ້ນະ ໄປສີຫ່າງໆເດ້ ເພື່ອເຮົາຢາກມຸງອັນນີ້ ມັນຈັ່ງບໍ່ຕ່ຳ. ເອົາໄວ້ຕຽງໂຕນັ້ນເປັນຫຍັງ? ພຸ້ນບໍ່? ຕຽງໂຕນັ້ນ ມັນຈະມີແນວມັດໃຊ່. ຖາມຕຽງໂຕນີ້ມານີ້ກໍໄດ້. ມາລີໄປໃສລະ? ຕຽງໂຕນີ້ ມັນມັດໃຊ່ ມັນຈະມີແນວມັດ. ນີ້ໆ ມັດໄວ້ນີ້ກໍໄດ້. ໄປພຸ້ນບໍ່ ຫຼືວ່ານີ້? ຍັບໄປອີກກໍໄດ້ປະ ຍັບໄປອີກບໍ່? ເອົາ ເອົາ ໄດ້ ໄດ້ ຫາເຊືອກບໍ່ຕູ້? ຕອກຄຶງໄວ້ກ່ອນ ໂອ້ ຊິຕຳຕີນມັນກໍບໍ່ໄດ້ ມັນແຫຼວ. ບໍ່ ປົກກະຕິເຮົາບໍ່ໃສ່ນ້ຳກໍໄດ້ ເຮົາຂຸດແລ້ວກໍຕັ້ງ. ມັນຂຸດບໍ່ໄດ້ເດ້ບໍ່? ແຂງເລີຍບໍ່? ເອີ ແຂງແທ້ໆ ແຂງຕຶງໆ. ມັນກໍແຂງຄັກອີ່ຫຼີເນາະ ວ່າແລ້ວກໍ ເອີ ເຊືອກຢູ່ນີ້ນະ ໄປຢູ່ໃນປີນຝຣັ່ງ. ໃສ? ຢູ່ຫຼັກ. ມັນແຂງເນາະ ດິນແຂງ. ບໍ່ ເອົາໄວ້ກ່ອນ ພໍໄດ້ນັ່ງຮົ່ມພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ເຄິ່ງ ບໍ່ທັນໄດ້ຕອກຜ້າເທິງໆ. ເດ້ ມັດຢູ່ເດ້ ເດ້ ມັດຢູ່ລຸ່ມຢູ່ເດ້. ເອົານີ້ ມັນກໍໄດ້ຄືກັນ. ຖາມກັບລຸງສົມກໍໄດ້ບໍ່ເຄີຍ ມ້ານະ ມ້າມັນງອຍ. ໃຊ້ຊິເຮັດແບບໃດນີ້? ມ້າງອຍ ຕອກເທິງໆ ນຳ. ຊິໃສ່ຊິຍົວບໍ່ບາດນີ້? ເອີ ໃສ່ເທິງ. ຕຽງ ຕຽງ. ຫຼືວ່າເອົາຕຽງນີ້ບໍ່? ຕຽງຊ້ອນກັນບໍ່? ເຮົາເອົາຕຽງ ເຮົາເອົາຕຽງມາງອຍເອົາກໍໄດ້ນີ້. ຊ້ອນກັນເນາະ ໄດ້. ເອີ ໄດ້ຢູ່. ເອົາຕົວໃດໄປກ່ອນ. ເອົາຕຽງເອົາກໍໄດ້ນີ້. ຊ້ອນແລ້ວອ້າຍ. ມັນເນາະ ເອົາໃສ່ຂ້າງມັນຊະກ່ອນ ໃສ່ຂ້າງຕົວນີ້ກ່ອນ ໄດ້ຊະກ່ອນເບິ່ງ. ຕົວນີ້ຄືແຂງແທ້ໄມ້ ວ່າໃສ່ເທິງເປັນຫຍັງ? ແຕ່ກໍຍັງຊິໄດ້ຕັດຢູ່ເດ້ນີ້. ໃຫ້ຊິເຮັດໝວດໃດ? ໄດ້ໃສ່ເທິງໂລດເນາະ ຕົວນີ້ເນາະ. ເຮັດໝົດນີ້ແຫຼະ ມຸງແຕ່ກໍເຮັດໃນນີ້. ແລ້ວ ແລ້ວອາດຈະແຂງ. ເອີ ໄດ້ແລ້ວນີ້ກະ ໄປຈັກສາມໂຕເນາະ ອັນໂຕນີ້ໃສ່ສີ່ໂຕ ມຸງສັງກະສີ. ດຽວນີ້ອັນ ໃສ່ສາມ ຊິຍົວນີ້ ຂ້ອຍວ່າມັນຕ້ອງສຸດຢູ່ນີ້. ຮະ? ເອົາຖອຍຊິຍົວ. ຖອຍແລ້ວມັນຍາວເລີຍ ເພາະຈັ່ງໃສ່ໄປທາງໜ້ານີ້ມັນ. ເອີ ມັນນີ້ກໍໄດ້. ໃສ່ມາທາງໜ້າມັນຊິເກະກະ ໂຕເຮົາຕອກກະເທີບນີ້. ເອີ ຍັງຊິໄດ້ຕັດແທກເອົາ ຄັນວ່າແນວນັ້ນ. ເອົາ ບໍ່ຕັດແລ້ວ ເຮົາຕັດທາງຫຼັງພຸ້ນ ເຮົາປິ່ນໄມ້ນີ້. ເອີ ປິ່ນໄມ້ກໍໄດ້. ເອີ ປິ່ນໄມ້. ແລ້ວແຕ່ວ່າ ເປັນມື້ໃດ? ບໍ່ ຄວາມໝາຍບໍ່ຕູ້ລາວວ່າໃຫ້ຢາກ ເອົາພຽງໂລດບໍ່? ໃຫ້ພຽງໂລດບໍ່? ພຽງເລີຍ. ເອີ ພຽງເລີຍ ມັນບໍ່ເກະກະ ໂຕເຮົາຊິຕອກກະເທີບ. ຢາກໃຫ້ໄປຕັດທາງທ້າຍເອົາ. ຢ່າວ່າໃຫ້ມັນໂຜ່ໜ້ອຍໜຶ່ງ. ຕັດທາງທ້າຍ. ຈົ່ງເຄື່ອງໜ້ອຍໜຶ່ງກໍພໍ. ຕົວນີ້ໃສ່ສາມບັດ. ຢ່າວ່າໃຫ້ມັນໂຜ່ ຊິໄດ້ວ່າຈະດີ. ເອີ ບໍ່ສີ່ກໍແມ່ນຫ້າພຸ້ນແຫຼະ. ຕູ້ລາວວ່າຢ້ານເກະກະ. ຮະ? ເອົາ ຢ່າວ່າໃຫ້ມັນໂຜ່ໄປຊິໜ້ອຍໜຶ່ງ. ເອີ ບັດນີ້ກໍຄັກເດ້ບັດນີ້. ຮະ? ເອີ ເນາະ ໃຫ້ມັນໂຜ່ອອກມາໜ້ອຍໜຶ່ງໃຊ່ໄໝ? ເອີ ແນວນັ້ນແຫຼະ. ເອີ ໃຫ້ມັນໂຜ່ໜ້ອຍໜຶ່ງ ແລ້ວແຕ່ວ່າລາວວ່າເດ້. ຜູ້ເຮືອນຕັດໃຈຜູ້ຢູ່ເນາະ. ແມ່ນໆ. ເອີ ຜູ້ຕາມໃຈຜູ້ນອນ. ແປະໄດ້ບັດນີ້ ເຮົາແປະໄວ້. ແປະໄດ້ສອງໂຕເດ້ ມາຕອກຊະກ່ອນ. ກໍຄືເອົາມ້າເຮົາຢູ່ເຮືອນເຮີ້ຍ ໃສ່ຕຽງຫຍັງມັນບໍ່ໄດ້. ເອົາມ້າໂຕຢູ່ເຮືອນນະມາໃສ່ ງອຍ. ຕ້ອງຂຶ້ນໄປເທິງມັນບໍ່ ອັນນີ້ນະ. ຮະ? ລະວັງຕົກອີກເດ້. ເອີ ຄືໄດ້ຍິນຂ່າວວ່າເຄີຍຕົກ. ບໍ່ ໃສ່ມ້າແລ້ວກັນວ່າແນວນັ້ນ ໃສ່ມ້າງອຍເອົາ ບໍ່ຕົກດອກ ອັນນີ້ໄມ້ໃໝ່ໆນີ້ ບໍ່ຫັກງ່າຍດອກ. ຫຼືວ່າບາງກາງໃສ່ອີກບໍ່ ຕົ້ນໜຶ່ງໄມ້ນີ້ ມັນຈັ່ງແໜ້ນ. ໄປວາງນີ້ຕົ້ນໜຶ່ງ ໄມ້ຫຼາຍຢູ່ຕິ ຫຼາຍຢູ່ນີ້ ໃສ່ຕົ້ນໜຶ່ງ. ເອົາ ບໍ່ໃສ່ ໃສ່ຫຍັງ? ໃສ່ທາງກາງອີກເນາະ. ໃສ່ຕົວໃດ? ໃສ່ຕົວວາງນີ້ ນີ້ ຫຍັບລົງອີກ ນີ້ ມາຊະ ມາຕອກຊະ. ເອີ ທຳມະດາ ຕອກຕົວໜຶ່ງ. ພາກັນໄປໂຊນໂຮມຢູ່ເນາະ ຄືບໍ່ມານັ່ງຢູ່ພີ້ນ້ອງມວຍ ພີ້ມານັ່ງຢູ່ໂຮມພີ້. ຕອກດຶງໄວ້ແລ້ວມັນໄດ້ມ້າງອີກໄດ໋. ຕາມພອນກັບປະຕູ ມັນຕ້ອງໃຫ້ມັນນັ້ນກ່ອນໄດ້ເນາະ ຈັກໜ້ອຍວ່າຜິດ ໄດ້ຕອກຄືນອີກໄດ້ເນາະ. ຮ້າຍກວ່າເຮັດໃໝ່. ຕີນເສົາເບິ່ງ ໃຫ້ມັນທ່ຽງ ມັນບໍ່ທ່ຽງມັນກໍບໍ່ໄດ້ເດ້ ມັນພາໂຍກ. ເປັນຫຍັງເນາະ ມັນ ເດີ ໂຍກຕົວໜຶ່ງໄປທາງໜຶ່ງ ໂຍກຕົວໜຶ່ງໄປທາງໜຶ່ງເນາະ. ເອົາແລ້ວ ມັນບໍ່ທ່ຽງ ປະຕູ ຕັ້ງເທິງ ທັງລຸ່ມທັງເທິງ ມັນບໍ່ທ່ຽງ ແລ້ວມັນກໍ ໂຍກຕົວນີ້ພັດຕົວນັ້ນບ້ຽວ ໂຍກຕົວນັ້ນ ຕົວນີ້ບ້ຽວ. ມັນບໍ່ເຄິ່ງກັນເນາະ. ໃສ່ຂ້າງໆດູ ບໍ່ເຊິ່ງ ແຕ່ວ່າຄືຂ້ອຍແລ້ວເອົາຂຶ້ນສອງຕີນກ່ອນ ເສົາກາງຈຶ່ງຕອກໃສ່ນຳຫຼັງ. ອັນນີ້ເຮົາບໍ່ທັນໄດ້ຈ່າຍທາງເທິງ ເຮົາຕ້ອງຕອກສີຍົວແລ້ວເຮົາເຄິ່ງທາງເທິງ. ໄປເບິ່ງໄມ້ມາງອຍ ຕ້ອງໄປຕາມຂັ້ນຕອນນັ້ນແຫຼະພີ່ນ້ອງເອີຍເນາະ. ບອກຕີນ ຕອນແລກວ່າຊິພາກັນ ມັນບໍ່ເຄິ່ງກັນເນາະ. ບໍ່ໄດ້ແທກແມັດບໍ່? ຮະ? ບໍ່ໄດ້ແທກແມັດບໍ່? ໂອ້ຍ ກະເອົາຢ່າງດຽວ ມັນ ຮະ? ມັນຜູ້ໜຶ່ງເຮັດໜຶ່ງ ລາວຫັ້ນແຫຼະແທກ ມັນບໍ່ໄປຕາມກັນບາດນີ້. ໂຕນີ້ແທກແມັດ ໂຕນັ້ນຫັ້ນ ປະຊາຊົນເຂົາຈັບຖືກຕອກໂລດ. ໂຕນີ້ລາວແທກໂຕນີ້ຫັ້ນ ແລ້ວໂຕນັ້ນລະເພິ່ນຈັບຖືກຕອກ ເພິ່ນຍັງບໍ່ທັນໃຈໂຕນີ້. ຂ້ອຍລະເອົາຂຶ້ນແທກ ຝັງສອງເສົາ ເສົານຳຫຼັງບໍ່ພ້າວຝັງ. ບໍ່ ທີ່ຈິງແລ້ວມັນກໍບໍ່ໄດ້ຍາກນະ ຄັນເຮົາຊິເຮັດອັນນີ້ ມັນບໍ່ຍາກນະ ງ່າຍໆ ຈັ່ງໃດນີ້. ແຕ່ວ່າແຄ່ມັນ ຊິຕອກ ເຮົາກໍຕ້ອງເຮັດໄປຕາມຜູ້ໃດຜູ້ໜຶ່ງກ່ອນ ມັນຕ້ອງເຄິ່ງທັງລຸ່ມກ່ອນ ເຕາະຕີນຍັງຕອກໄມ້ຕົວນັ້ນອອກ ໄມ້ຄືອັນອອກ. ເຮັດຍາກນຳມັນແດດ ຕ້ອງຊົນຮົ່ມເລີຍເນາະ. ຂຸດຂຸມນີ້ ໂອ້ ຍາກ. ມັນແຂງບໍ່? ແຂງ ມານ້ຳກໍຍັງບໍ່ໄດ້ ໄດ້ໜ້ອຍໜຶ່ງ ໜ້ອຍໜຶ່ງ. ກວ່າຊິຂຸດໄດ້ເນາະ. ແສດງວ່າເຮັດຕັ້ງແຕ່ເລີ່ມ ຕັ້ງແຕ່ເຊົ້າພຸ້ນນີ້ນະ. ແມ່ນລະ. ຄັນແດດຕົວເອງກໍເຮັດບໍ່ໄດ້ເດ້ ເປັນ ມັນເປັນວິນ ລາຍຕາ. ເປັນໄງ ໄຄແນ່ລະບໍ່? ໄຄແນ່ລະບໍ່? ກະໄຄ ແຕ່ວ່າມັນພັດແດດແລ້ວກະ ເປັນອີກເນາະ ເປັນອີກ. ໂຢ ມັນລາຍຕານີ້ ຊ່ວງແລງ ຊ່ວງຕອນແລງຈັ່ງ ຢາກວິນ ປະມານຈັກ ແຕ່ວ່າ 4 ໂມງເນາະ ເຮົາພັດກັ້ນໃຈເຮັດຂຸດຫຍັງນັ້ນແຫຼະ ມັນ ໃຫ້ມັນໄດ້ວຽກວ່າຊັ້ນ. ຈັ່ງວ່າມາແຕ່ເຊົ້າ. ມັນເອົາຂຶ້ນເປັນອ່າງຈັ່ງຊີ້ແລ້ວ ເຮົາເຕາະ ເຮົາເອົາເສົາຕົວນັ້ນ ເຕະຕີນເສົາຕົວນັ້ນອອກ ແລ້ວກະມັນທ່ຽງ ແລ້ວກະຕອກທາງເທິງ. ແຕ່ວ່າມັນບໍ່ຢາກແໜ້ນເນາະ ມັນຢາກລົງເລງລົງເລງ. ເຮົາບໍ່ໄດ້ຕຳມັນ ດິນມັນແຫຼວ ມານ້ຳ ມານ້ຳ ບັດນີ້ດິນມັນແໜ້ນ ມັນດູດຊຶມບໍ່ໄດ້ບາດນີ້. ບາດນີ້ແຫຼວ ແລ້ວເຮົາເອົາຂີ້ຄວາຍມັນຖົມ ແລ້ວມັນພັດແຫຼວ ແຫຼວແລ້ວເຮົາຝັງບັດບໍ່ໄດ້ ໂງເງ ໂງເງ. ພຸ້ນແຫຼະ ຖ້າເຮົາຈັບໃສ່ຫຼາຍໆອັນພຸ້ນແຫຼະ ມັນຈັ່ງຊິເຄິ່ງໂຕກັນໄດ້. ຈັ່ງວ່າໃຫ້ມັນເຄິ່ງຕີນລຸ່ມມັນແລ້ວ ແລ້ວຈຶ່ງເຄິ່ງທາງເທິງ. ແລ້ວມີແຕ່ຂຸດຕົວນີ້ ສາມເສົາອີກ ໂຕກະເທີບ. ມີແຕ່ຄ່ອຍເຮັດໄປເນາະ. ເບິ່ງວ່າມັນເປັນໂຄ້ງເປັນຫຍັງພຸ້ນແຫຼະພີ່ນ້ອງເອີຍ. ເລື່ອຍກໍບໍ່ໄດ້ ເລື່ອຍກໍບໍ່ເຂົ້າ. ໂອ້ຍ ກຸມຕັດຢູ່. ພາກັນກຸມຕັດ. ເລື່ອຍບໍ່ເຂົ້າບໍ່? ໃຊ້ເລື່ອຍຕັດໄມ້. ໂອ້ຍ ກູດ ກູດ ກູດ. ໃຫ້ນ້ອງມະລິນີ້ຕັດ ຜູ້ນ້ອຍຜູ້ໜຸ່ມເນາະ. ໂອ້ຍ ນ້ອຍໜຸ່ມກໍເລື່ອຍບໍ່ເຂົ້າບໍ່ແຮງຢູ່ເດ້ເນາະນ້ອງ. ເອີລະ ເອົາເລື່ອຍນີ້ບໍ່ຕັດລະ? ໂອ້ຍເນາະ. ມະລິກັບນາງໝວຍຕັດສອງຄົນ. ເລື່ອຍນີ້ບໍ່? ເອີ. ເອີ ໝາຍເຖິງຍັງເລື່ອຍແບບດຶງເອົາສອງຄົນນີ້ເນາະ. ຕັດນຳກັນ. ປົກກະຕິກໍເລື່ອຍ ເລື່ອຍແຕ່ປ້າອັນດຽວກໍຕັດໄດ້ແລ້ວເນາະ. ເອີ ຄັນມັນເຂົ້າມັນງ່າຍຢູ່. ລຸ້ນເລື່ອຍໄມ້ແຕ່ກີ້ພຸ້ນ. ເອີ ແຕ່ກ່ອນແຕ່ພໍ່ແຕ່ແມ່ພຸ້ນ. ເວລາເລື່ອຍດຶງຍາດກັນນະເນາະ. ເອີ ເອີ ດຶງທົກຍາດ ປຶບປັບປຶບປັບປຶບປັບ ເອີ ຕົວນີ້. ໂອ້ຍ ພີ່ນ້ອງ ດຶງບໍ່ເຂົ້າກັນກໍເມື່ອຍແລ້ວ. ປົກກະຕິເຮົາໃຊ້ແຕ່ປ້າກໍໄດ້ແລ້ວອັນໜຶ່ງນີ້ນະ. ໂອ້ຍເນາະ ດຽວຊິຊື້ເຂົ້າມາໃຫ້ໃໝ່. ເຮົາກໍເຂົ້າມາອັບເດດເບິ່ງພີ່ນ້ອງເນາະ ວ່າເຂົ້າມາເບິ່ງນຳພໍ່ຕູ້ເພິ່ນນີ້ແຫຼະວ່າເຮັດແບບໃດຊີ້ນະ. ຕອນແລກນະວ່າຊິມາມື້ວານນີ້ ວ່າຊິມາເຮັດມື້ວານນີ້ ແຕ່ວ່າພໍ່ຕູ້ວ່າເພິ່ນບໍ່ສະບາຍແດ່ມື້ວານນີ້ເນາະ ກໍເລີຍບໍ່ໄດ້ອອກມາ. ຫຼາຍຕາ. ຖືກແດດ. ອັນນີ້ໃຫ້ທາງອັນອ້າຍເພິ່ນມາເຮັດຊ່ອຍເນາະ. ມາຕອນເຊົ້າ. ກໍຄືຊິ ໂອ້ຍເນາະ ສອງມື້ ສາມມື້ພຸ້ນແຫຼະ ເພື່ອຈະໄດ້ເອົາເນາະ. ຫາກເຮົາຂຶ້ນໂຄງແລ້ວກໍງ່າຍດອກ. ກໍມາ ມື້ອື່ນນີ້ກໍໂຄງນີ້ແລ້ວແລ້ວ ມື້ອື່ນ. ມື້ຮືກໍໄດ້ມຸງແລ້ວ. ໂດຍ. ເຮີ້ຍເນາະ. ສັງກະສີປະມານຈັກຟຸດພໍ່ຕູ້? ອ້າວ ເຈົ້າວ່າ 12 ບໍ່? 12 ບໍ່? ສຸດຢູ່ບໍ່? ເອີ ສຸດ. ພໍດີສ່ວນໜຶ່ງເດ້ເນາະ. ພໍດີສຸດພີ່ນ້ອງເອີຍ. ໂຕກະເທີບເດ້. ໂຕເທີບນະບໍ່? ປະມານ 8 ຟຸດນີ້ແຫຼະ ອາດຈະ 8 ຟຸດກໍໄດ້. ປະມານພີ້ແຫຼະເນາະ. ບໍ່ ມັນກໍຊິບໍ່ຮອດນະວ່າ 8 ຟຸດ. 2 ແມັດ 40. ປະມານຈັກ 8 ຕາມນັ້ນ. ປະມານໝ່ອງນັດຈະນາ ປະມານຈັກ 8 ຟຸດ. ຂ້ອຍຊິຂຸດຂຸມໄວ້ ແລ້ວກໍຕອກໄວ້ຕາມເຈົ້າຊິເອົາມາໃຫ້ ເອົາ 8 ຟຸດບໍ່? 8 ຟຸດຫັ້ນ. 8 ຟຸດ. ທາງອ້າຍລາວກໍນັ້ນຢູ່ບໍ່? ລາວກໍເຄີຍເຮັດຢູ່ບໍ່? ເຮັດອັນນີ້ນະ ຫຼືວ່າແນວໃດ? ລາວກໍເຮັດເປັນຢູ່ບໍ່? ໂອ້ຍ ກໍບໍ່ປານໃດລະ ມັນອັນນັ້ນ ມັນບໍ່ຂຶ້ນຈັກເທື່ອ ກໍຈັບໄປແທກໄປແທກ ດຶງໄປດຶງມາ. ເອີ ກໍຂຶ້ນນະລົງ ບໍ່ຂຶ້ນຈັກເທື່ອ. ເອີ ມັນກໍນານແລ້ວເດ້ເນາະ. ເອີ ຖ້າວ່າເຮົາເຮັດແບບ ເຮັດຕາມຫຼັກສູດເດ້. ໂອ້ເນາະ ມັນຄືວ່າເຮົາເຮັດແບບນັ້ນມັນ ໂອ້ຍ ຕອນແລ້ວແລ້ວປານນີ້ປະຕູ ມັນບໍ່ຖືກຕາມນັ້ນມັນອັນນີ້. ປົກກະຕິມັນກໍບໍ່ດົນປານນີ້. ເຮັດດູບໍ່ແສນສູດເຈົ້ານະ? ຮະ? ເຮັດເບິ່ງດູເຈົ້າ. ໂອ້ ຂ້ອຍກໍບໍ່ນັ້ນແຫຼະ ບາດນີ້ເພິ່ນນັ້ນແຫຼະເນາະ. ຕອນແລກກໍວ່າ ຄັນວ່າເຮົາ ແຕ່ກີ້ວ່າຊິໃຫ້ທີມງານມາຊ່ອຍບາດນີ້ນະ. ເອີ ຫາມພຽງນີ້ເຂົ້າມາຕັ້ງໄວ້ການເລີຍ. ຄັນເຮົາເຮັດມັນກໍຄືວ່າແຫຼະເນາະ. ກໍຄືໃຫ້ເພິ່ນຄ່ອຍເຮັດໄປແຫຼະ ບໍ່ຕຸ້ຍ ໃຫ້ລາວເຮັດໄດ້ເດ້. ຄ່ອຍເຮັດໄປ ຊ່ຳມັນກໍແລ້ວດອກ. ເຮັດໄປເນາະ. ອັນນີ້ເຮົາກໍຕອກ ບາດນີ້ໂຕນີ້ນະ ເຮົາຊິຕອກໂຕນີ້ນະ ມັນຊິມັນບໍ່ສະບາຍເດ້. ໂຕນີ້ ໝ່ອງຫົວມັນນີ້ ມັນບໍ່ມີໂຕໂຜ່ ບາດເຮົາໃສ່ຊິຍົວມັນນະນະເນາະ. ປົກກະຕິກໍມັນຕ້ອງດື່ນຂຶ້ນໜ້ອຍໜຶ່ງ. ເຮັດໄປແລ້ວນະ ໄປແລ້ວ. ຮະ ເຮົາກໍຈິກເອົາບໍ່? ຈິກ ຕອກຈິກເອົາ ຕອກຈິກ ຈິກຂ້າງເອົາເດ້. ຈິກຂ້າງຢູ່ ເຂົາວ່າເຮົາກໍໂຜ່ຂຶ້ນໜ້ອຍໜຶ່ງ ແລ້ວກໍພໍດີ ພໍໄດ້ນັ້ນ ຕອກໂຕນີ້ໃສ່ຫັ້ນນະ. ແມ່ນ ເສົາຫັ້ນນະ. ແມ່ນແລ້ວ. ເຮົາຕ້ອງໃຫ້ມັນໂຜ່ໜ້ອຍໜຶ່ງ ແລ້ວເຮົາຕອກໂຕນີ້ໃສ່ນະ ມັນຊິງ່າຍ. ແມ່ນແລ້ວ. ແມ່ນຢູ່. ທຳມະດາມັນກໍຕ້ອງເອົາຂຶ້ນຈັກ 8 ເຊັນ. 7-8 ເຊັນ. ເພາະວ່າໄມ້ເຮົາມັນໄດ້ຢູ່ແລ້ວ ໄມ້ເຮົາອະ ເຮົາຝັງລົງຊ່ຳນີ້ແຫຼະ ເຮົາເອົາຂຶ້ນໂຜ່ຊ່ຳນີ້ ແລ້ວເຮົາຕອກ ຊິຍໍໃສ່ມັນກໍງ່າຍຫັ້ນນະ. ເບິ່ງນຳກັນເລີຍຕິ. ເບິ່ງຕອກກໍເອົາຕະປູ 10 ຕອກ ມັນສຸດ 8 ເຊັນກໍເອົາຕະປູ 8 ຕະປູ 8 ກໍໄດ້. ເອົາຕອກໃຫ້ມັນເຫຼືອເປັນສ້ຽນເປັນໜາມ ເວົ້າຫຼາຍໝູ່ພັດຊັງຫົວ. ໂອ້ ເວົ້າກໍພັດບໍ່ຈົບ. ສະແດງວ່າບໍ່ໄປຕາມກັນປານໃດແລ້ວ ມັນຊິຂຶ້ນນານຂຶ້ນນີ້ເນາະ. ຂັດກັນລະງ່າຍ. ແມ່ນບໍ່ເນາະມື້ນີ້? ຕອນແລກນະວ່າຊິ ພໍ່ຕູ້ວ່າ ເອົາ ວ່າຢາກໃຫ້ຄົນມາຈັບຊອຍຊີ້ນະ ແລ້ວກໍໃຫ້ເພິ່ນກິນນ້ຳກິນໃນໄປ ພີ່ນ້ອງເອີຍ. ແລ້ວກໍເລີຍວ່າ ບັດນີ້ບັດເຂົາຊິໃຫ້ເຮັດຜູ້ດຽວ ບັດມັນບັດບໍ່ມີຜູ້ຈັບໄມ້ຈັບຫຍັງຊອຍເນາະ. ຄືຖ້າເຮົາມາກະຄືເວົ້າແລ້ວ ຄັນຊິມາແຕ່ເຊົ້າອີ່ຫຼີກໍບໍ່ໄດ້ນະ ພີ່ນ້ອງເອີຍເນາະ. ກໍເລີຍໃຫ້ພໍ່ຕູ້ລາວຫາຄົນມາຈັບໄມ້ຈັບຫຍັງຊອຍ ພໍໄດ້ເຮັດຊອຍກັນຊີ້ນະ. ໂອ້ຍເນາະ ກະເຮັດໄປຕາມແບບນີ້ແຫຼະພໍ່ຕູ້ເອີຍ. ເຮັດໄປຕາມ ທຳມະຊາດນຳເນື້ອນຳແດດ ກັບຕົວເອງ ຖ້າບໍ່ໄດ້ນອນກັບປ້ອນ. ເຮົາໄດ້ທ່ຽວມາເນາະ. ມັນ ພັດບໍ່ມີຄົນເບິ່ງເຮືອນ. ມັນ ໂອ້ຍເນາະ ຄັນໄດ້ນອນຢູ່ພີ້ຊະ ໂອ້ຍ ເຮັດມັນແລ້ວແລ້ວ ມຸງກໍບໍ່ໄດ້ຍາກດອກ ມຸງຕອນເຊົ້າມັນຈັ່ງບໍ່ແດດ ຕອນສວຍລະມັນແດດເຜົາສັງກະສີຫັ້ນ ຮ້ອນ. ມັນຕ້ອງຍາດເວລາ ເບິ່ງເວລາຕອນແລງເນາະ ຕອນແລງກັບຕອນເຊົ້າ ຄັນເຊົ້າກໍຕ້ອງເຊົ້າອີ່ຫຼີ. ແລງຫຼາຍກໍພັດເມືອບໍ່ໄດ້ ລົດກໍບໍ່ມີຕາ. ສໍ້ຫຼາຍແນວ. ຂີ່ລົດອັນນັ້ນບໍ່ມານະ ພໍ່ຕູ້? ອັນນັ້ນແຫຼະ ໄຂນ້ຳມັນຮົ່ວອອກ ຊຶມອອກເບິດ. ຄັບ ຄັບ. ເນາະ ແຕ່ວ່າ ໄຂແລ້ວມັນເຕັມກະບິວແລ້ວ ແລ້ວຂີ່ມາ ມັນເບິດຢູ່ໃນກະບິວ ມັນເປັ່ງລົງ. ໂອ້ ຫຼາຍແນວ ແລ້ວຄັນເຮົາໃຫ້ເພິ່ນມາເຮັດແລ້ວກະເຮັດ ຄ່ອຍເຮັດໄປເນາະ. ເຮັດໂຄງອີ່ຫຍັງແລ້ວກະ ຄຳວ່າເຮັດໂຄງແລ້ວກໍມີແຕ່ໄດ້ບອກວ່າແຊນນະ ດຽວຊິຊື້ ແລ້ວກໍຊິມາກັບຜັກກາດນັ້ນແຫຼະ ພີ່ນ້ອງເອີຍ ໄລ່ເບິ່ງ. ຄັນເຮົາເຮັດໂຄງນີ້ ເຮົາກໍໄລ່ຖືກເດ້ ສັງກະສີຈັກແຜ່ນ ຜັກກາດຈັກຟຸດເນາະ ຜັກກາດຈັກແຜ່ນຄືກັນນັ້ນແຫຼະເນາະ. ສັງກະສີນະປະມານ 12 ຟຸດ. ບໍ່ ມັນມີສີ ມັນຈັ່ງຊິມີຄອນມັນອອກອີກຢູ່ໄດ໋ໜ້ອຍໜຶ່ງອະ. ຄອນບໍ່? ຄອນມັນອອກຂ້າງລະຈັກ 50 ບໍ່ ຫຼືວ່າຈະມາຈັກ 40 ເນາະ ຄອນ ອີ່ຫຍັງ ຄອນມັນນີ້ນະ. ເອົາ ອັນນັ້ນກໍໄດ້ແລ້ວ ໄລ່ສີ່ດ້ານ ດ້ານລະສອງແຜ່ນ ກະຈາດ ແມ່ນລະ. ດຽວຈັ່ງໄລ່ເບິ່ງ ພີ່ນ້ອງເອີຍ. ວ່າຊະຕິ ເອົາ ພີ່ນ້ອງເອີຍເນາະ ກໍມີແຕ່ວ່າເຮົາກໍຊິຄຸຍກັນກ່ອນວ່າຊິເຮັດຈັ່ງໃດເນາະ. ມາອັບເດດເບິ່ງຫັ້ນແຫຼະ ມື້ນີ້ກໍໄດ້ວ່າທາງເພິ່ນຊິເຮັດຈັ່ງໃດຫັ້ນນະ ກໍເລີຍເຂົ້າມາອັບເດດເບິ່ງ ພີ່ນ້ອງເອີຍ. ກໍກຳລັງເລີ່ມຊິຂຶ້ນໂຄງເນາະ. ທາງພໍ່ຕູ້ເພິ່ນກໍໄປບອກທາງອ້າຍແມ່ນ້ອງຫຍັງເກາະ ນ້ອງມວຍ ພໍ່ນ້ອງຫຍັງເກາະ ຊື່ລາວນະ? ພໍ່ລອງ. ພໍ່ລອງບໍ່? ພໍ່ລອງ. ລູກສາວລາວຊື່ຫຍັງເກາະ? ບໍ່ຮູ້ ແຕ່ຊື່ລິນຊື່ກິ່ງ. ນັ້ນແຫຼະ ພີ່ນ້ອງເອີຍ ເພິ່ນມາຈັບໄມ້ຈັບຕອກຊ່ອຍກັນເນາະ. ຕິດຕາມເບິ່ງບັດແລ້ວພຸ້ນແຫຼະວ່າຊິເປັນຈັ່ງໃດເນາະ. ທາງນ້ອງມວຍ ນ້ອງເພິ່ນກໍມາຊ່ອຍ ມາເຊົ້ານີ້ກັນເນາະ. ໂດຍ. ເອົາ ມີແຕ່ພາກັນຫາກິນເຂົ້າກິນນ້ຳຊະກ່ອນແຫຼະຊະ ພໍ່ຕູ້ ຈັ່ງລຸຍຕໍ່ອີກເນາະ. ເອົາ ຈັ່ງຊັ້ນເດີ ພໍ່ຕູ້ເດີ. ເຈົ້າ ໂດຍ. ຂອບໃຈຫຼາຍໆ. ໂດຍ. ໃຈດີກໍໃຫ້ຢູ່ດີມີແຮງ ໃຫ້ລ່ຳລວຍ ໃຫ້ໝັ້ນໃຫ້ຍືນ. ໂດຍ. ບຸນຄ້ຳບຸນຊູ ສາທຸ. ໄດ້ຮັບຄວາມຊ່ວຍເຫຼືອກໍໄດ້. ໂດຍ ໂດຍ ພໍ່ຕູ້ ຊິຄ່ອຍເຮັດໄປ ຄ່ອຍເຮັດໄປເນາະ. ຕອນນີ້ມັນຍັງບໍ່ທັນໄດ້ແລ້ວເລີຍຈ້ະ ພີ່ນ້ອງເອີຍເນາະ. ຄ່ອຍຈັດຄ່ອຍແຈງໄປເນາະ. ຍັງຊິເຄິ່ງຕີນເສົາມັນ. ມັນແດດ ຍັງບໍ່ທັນໄດ້ແລ້ວ ພີ່ນ້ອງ ມັນກະ ດິນກໍແຂງ. ດິນມັນກະແຂງແດ່ ມານ້ຳກໍຂຸດກໍຍັງບໍ່ຢາກໄດ້. ຄ່ອຍເຮັດໄປເນາະ. ເອີ ຄ່ອຍເຮັດ. ໂດຍ ໂດຍ ເຫຼັກເລື່ອຍນັ້ນກໍມີຢູ່ເດ້ເນາະ. ບໍ່ໄດ້ ເລື່ອຍລະ. ມັນຝືດບໍ່? ອໍ ຝືດ. ບໍ່ໄດ້ໄຂແຂ້ວເລື່ອຍ ມັນ ມັນໜີບ ມັນບານແດ່ແຫຼະ ເຂົາເອົາໄປໃຊ້ຫຼາຍແລ້ວ ມັນບານ ເລື່ອຍບໍ່ເຂົ້າ. ເພາະວ່າໄດ້ເອົາແຕ່ເລື່ອຍນ້ອຍແຫຼະ. ໂດຍ ໂດຍ ໄປຊະພີ່ນ້ອງເອີຍ ເບິ່ງກ່ອນ ດຽວພໍ່ຕູ້ເດີ ດຽວຊິເອົາເງິນໃຫ້ພໍ່ຕູ້ ແຕ່ວ່າທ່ຽວໄປທ່ຽວມາເນາະ ເຕີມນ້ຳມັນໄດ້ພີ່ນ້ອງເອີຍ ເຕີມນ້ຳມັນ ແຕ່ວ່າເຕີມນ້ຳມັນພໍໄດ້ທ່ຽວໄປທ່ຽວມາອີກຫຼາຍ ອີກສອງມື້ຊິບໍ່ແລ້ວບໍ່ເນາະ. ເຈົ້າ. ພໍ່ຕູ້ ພໍໄດ້ເຕີມນ້ຳມັນເດີພໍ່ຕູ້ເດີ. ເຈົ້າ. ເດີນທາງມານີ້ແລ້ວ ກັບໄປກັບມາ. ອັນນີ້ໃຫ້ນ້ອງຕິດຖົງຕິດໄທໄວ້. ຂອບໃຈເດີ. ໂດຍ ໂດຍ ເອົາຈັ່ງຊັ້ນແຫຼະ ພາກັນຄ່ອຍເຮັດໄປເດີນ້ອງເດີ. ໂດຍ. ກະມາຢ້ຽມເບິ່ງພີ່ນ້ອງ ຕອນແລກກະວ່າຊິພາພໍ່ຕູ້ເພິ່ນເຮັດແຫຼະ ແຕ່ວ່າເພິ່ນໃຫ້ທາງອັນນັ້ນມາຈັບມາຫຍັງຊ່ອຍ ພຸ້ນແຫຼະ ບັດແລ້ວວຽກພຸ້ນແຫຼະເນາະ ເຮົາຈັ່ງຊິໃຫ້ເພິ່ນຊື້ນ້ຳຊື້ໃນກິນ. ເພິ່ນຊິວ່າຈັ່ງໃດກະຈັ່ງຕິດຕາມເບິ່ງພຸ້ນແຫຼະພີ່ນ້ອງເອີຍ. ຄ່ອຍເຮັດໄປເດີພໍ່ຕູ້ເດີ. ເຈົ້າ. ບໍ່ໄດ້ຂາດເດືອນຫຍັງກໍຈັ່ງວ່ານຳກັນພີ່ນ້ອງເອີຍ. ນອນກ່ອນ. ໂດຍ ໄປຊະເນາະ ບ່າວສາລີ. ຂອບໃຈ. ໂດຍ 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 ລ່ຳລວຍ. ໂດຍ. ໂອເຄ ພີ່ນ້ອງ ດຽວຊິຈັດແຈງໂຕອັນນີ້ໃໝ່ຊະກ່ອນເນາະ ມັນຍັງບໍ່ເຂົ້າສູດມັນປານໃດ ຈັດແຈງໃໝ່ ງ່າຍອອກໃໝ່ກ່ອນພີ່ນ້ອງເອີຍ. ກະ ເຮົາຕິດຕາມໃນຄລິບຕໍ່ໄປເລີຍພີ່ນ້ອງເດີເນາະ ດຽວເຮົາຊິຈັດແຈງໃໝ່ ແລ້ວກະເຮັດໃໝ່ ຕອກໃຫ້ມັນເຂົ້າທີ່ເຂົ້າທາງໃໝ່ກ່ອນເນາະ. ເອົາ ສຳລັບຄລິບນີ້ກໍລຳລາໄປກ່ອນພີ່ນ້ອງເອີຍເນາະ. ຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ ຕິດຕາມໃນຄລິບຕໍ່ໄປອີກພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.